ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພຸດ ວັນທີ 12 ພະຈິກ 2025 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ສະເໜີລັດຖະບານສຸມໃສ່ແກ້ໄຂຫຼາຍບັນຫາຕິດພັນກັບການພັດທະນາເສດຖະກິດສັງຄົມ. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 10 ພະຈິກ 2025 ທີ່ຫໍສະພາແຫ່ງຊາດ, ທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ຂຶ້ນປະກອບຄຳເຫັນໃສ່ບົດລາຍງານຂອງລັດຖະບານ ທີ່ສະເໜີໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ເຊິ່ງໄດ້ສະເໜີໃຫ້ລັດຖະບານສືບຕໍ່ເອົາໃຈໃສ່ແກ້ໄຂຫຼາຍບັນຫາສຳຄັນຂອງຊາດ ທີ່ຕິດພັນກັບການພັດທະນາເສດຖະກິດສັງຄົມ ເປັນຕົ້ນ ໃຫ້ສືບຕໍ່ປະຕິບັດຄາດໝາຍທີ່ຕິດພັນກັບການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ, ຍົກສູງຊີວິດການເປັນຢູ່ຂອງປະຊາຊົນ, ແກ້ໄຂປາກົດການຫຍໍ້ທໍ້ຂອງສັງຄົມ, ຄວາມຍຸຕິທຳທາງສັງຄົມ, ໂດຍສະເພາະການປະຕິບັດກົດໝາຍໃຫ້ມີຜົນສັກສິດ, ເປັນຕົ້ນ ການປະຕິບັດຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດໃຫ້ໄດ້ຫຼາຍຂຶ້ນກວ່າເກົ່າ. ຄະນະປະຈຳສະພາແຫ່ງຊາດຍັງໄດ້ສະເໜີໃຫ້ລັດຖະບານສືບຕໍ່ແກ້ໄຂບາງຄາດໝາຍຂອງແຜນພັດທະນາເສດຖະກິດສັງຄົມ ທີ່ເຫັນວ່າມີຄວາມຄືບໜ້າຊ້າ ແລະ ຈະຕ້ອງໄດ້ເອົາໃຈໃສ່ແກ້ໄຂໃນຕໍ່ໜ້າ, ເປັນຕົ້ນ ການເຕີບໂຕຂອງເສດຖະກິດ ເຖິງວ່າລວມຍອດຜະລິດຕະພັນພາຍໃນໄດ້ຕາມແຜນການກໍຕາມ, ແຕ່ລາຍໄດ້ສະເລ່ຍຕໍ່ຫົວຄົນໄລຍະ 5 ປີໄດ້ພຽງ 2,000 ກວ່າໂດລາສະຫະລັດຕໍ່ຫົວຄົນ, ມະຕິສະພາ 2,880 ໂດລາສະຫະລັດຕໍ່ຄົນຕໍ່ປີ. ເນື່ອງຈາກການອ່ອນຄ່າຂອງເງິນກີບ, ການຫັນປ່ຽນໂຄງປະກອບເສດຖະກິດເຫັນວ່າຍັງບໍ່ໄດ້ຕາມແຜນ, ເປັນຕົ້ນ ຂະແໜງບໍລິການເຕີບໂຕພຽງ 4.52 ສ່ວນຮ້ອຍ, ມະຕິສະພາ 6 ສ່ວນຮ້ອຍ, ກວມ 36.10 ສ່ວນຮ້ອຍຂອງ GDP ແລະ ມະຕິສະພາ 40.7 ສ່ວນຮ້ອຍ. ການຜະລິດໃນຂະແໜງກະສິກຳ ແລະ ອຸດສາຫະກຳ ຍັງມີຂະບວນການປຸງແຕ່ງໜ້ອຍ, ເຮັດໃຫ້ອັດຕາສ່ວນມູນຄ່າເພີ່ມຈາກການຜະລິດຍັງຕ່ຳ, ປະສິດທິພາບ, ປະສິດທິຜົນ ແລະ ຄຸນນະພາບຍັງບໍ່ທັນສູງ, ບໍ່ທັນຮັບປະກັນການພັດທະນາໄປຕາມທິດສີຂຽວ ແລະ ຍືນຍົງ. ພ້ອມນີ້ຍັງໄດ້ສະເໜີໃຫ້ແກ້ໄຂການຈັດຕັ້ງປະຕິບັດແຜນເງິນຕາ, ເນື່ອງຈາກວ່າການປະຕິບັດມາດຕະການແກ້ໄຂເງິນເຟີ້ ບໍ່ທັນມີການປະສານສົມທົບຢ່າງເປັນລະບົບກັບຂະແໜງການກ່ຽວຂ້ອງເທົ່າທີ່ຄວນ, ໂດຍສະເພາະກັບຂະແໜງການຜະລິດ, ຂະແໜງການຄ້າ ແລະ ມາດຕະການດ້ານຈິດຕະສາດສັງຄົມ, ການຄຸ້ມຄອງເງິນຕາຍັງບໍ່ທັນປະຕິບັດຕາມກົດໝາຍຢ່າງເຂັ້ມງວດ, ເປັນຕົ້ນ ການນຳໃຊ້ເງິນກີບ, ການນຳເຂົ້າເງິນຕາຕ່າງປະເທດຈາກການນຳເຂົ້າສົ່ງອອກ ແລະ ການລົງທຶນ. ພ້ອມນັ້ນ, ການຄຸ້ມຄອງ ແລະ ນຳໃຊ້ຊັບພະຍາກອນທຳມະຊາດ ເປັນຕົ້ນ ແຮ່ທາດ ເຫັນວ່າຍັງບໍ່ທັນມີປະສິດທິພາບ ແລະ ປະສິດທິຜົນເທົ່າທີ່ຄວນ ແລະ ສົ່ງຜົນກະທົບທາງລົບຕໍ່ສິ່ງແວດລ້ອມ, ສັງຄົມ. ເຖິງວ່າລັດຖະບານຍັງມີຄວາມພະຍາຍາມແກ້ໄຂ, ແຕ່ກໍຍັງມີຫຼາຍບັນຫາທີ່ຍັງຄົງຄ້າງ ແລະ ອື່ນໆ. ສະມາຊິກສະພາແຫ່ງຊາດສະເໜີບັນຫາຕິດພັນກັບການພັດທະນາເສດຖະກິດ ແລະ ການລົງທຶນໃຫ້ລັດຖະບານແກ້ໄຂ. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 11 ພະຈິກ 2025 ບັນດາສະມາຊິກສະພາແຫ່ງຊາດໄດ້ສືບຕໍ່ປະກອບຄຳເຫັນຕໍ່ບົດລາຍງານຂອງລັດຖະບານ, ໂດຍສະເພາະກ່ຽວກັບການພັດທະນາເສດຖະກິດສັງຄົມ ແລະ ການຄຸ້ມຄອງການລົງທຶນ ພາຍໃຕ້ການເປັນປະທານຂອງທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ. ທ່ານ ສຸວັນນີ ໄຊຊະນະ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 7 ແຂວງບໍລິຄຳໄຊ ກ່າວວ່າ ການເຕີບໂຕທາງດ້ານເສດຖະກິດໃນໄລຍະ 5 ປີຜ່ານມານັ້ນ ເກີດມີຄວາມບໍ່ສົມດຸນສອງຢ່າງ ຄື ບໍ່ສົມດຸນການພັດທະນາເສດຖະກິດກັບຜົນກະທົບຕໍ່ສິ່ງແວດລ້ອມ, ການພັດທະນາເສດຖະກິດກັບການພັດທະນາວັດທະນະທຳສັງຄົມບໍ່ໄປສົມຄູ່ກັນ. ສະນັ້ນ, ການພັດທະນາ 5 ປີຕໍ່ໜ້ານີ້ ຄວນໄດ້ສ້າງຄວາມເຂັ້ມແຂງໃຫ້ເສດຖະກິດຮາກຖານຢ່າງແຂງແຮງ ແລະ ສະເໜີວ່າ ການຈັດບຸລິມະສິດອັນດັບໜຶ່ງ ຈະປ່ຽນແທນໃຫ້ຂະແໜງການອື່ນ, ຄວນຈະເອົາຂົງເຂດກະສິກຳ ແລະ ອຸດສາຫະກຳປຸງແຕ່ງ ເຮົາຈຶ່ງຈະສາມາດມີພູມຕ້ານທານໃນກໍລະນີສະພາບແວດລ້ອມທາງນອກມີຜົນກະທົບ. ຜ່ານມາພວກເຮົາກໍມີບົດຮຽນມາແລ້ວໃນປີ 1997 ວິກິດເສດຖະກິດການເງິນ ແລະ ປີ 2022 ຫາ 2023 ອັດຕາເງິນເຟີ້ເພີ່ມຂຶ້ນຮອດ 40 ສ່ວນຮ້ອຍ ເນື່ອງຈາກເສດຖະກິດພວກເຮົາບອບບາງ SME ກວມ 90 ສ່ວນຮ້ອຍ ເມື່ອທຽບໃສ່ການສົ່ງອອກສິນຄ້າກະສິກຳກັບແຮ່ທາດ, ການສົ່ງອອກແຮ່ທາດມູນຄ່າຫຼາຍກວ່າ ແລະ ໃນ 3-4 ປີຜ່ານມາເພີ່ມຂຶ້ນສອງເທົ່າ, ແຕ່ການສົ່ງອອກຜະລິດຕະພັນກະສິກຳບັນລຸປະມານ 1,500 ລ້ານໂດລາ ເຫັນວ່າຍັງຕ່ຳ. ສະນັ້ນ ແນວທາງເສດຖະກິດເອກະລາດເປັນເຈົ້າຕົນເອງ ແມ່ນເພິ່ງພາຊັບພະຍາກອນ ແລະ ເພິ່ງພາຮາກຖານເສດຖະກິດນີ້ເປັນຫຼັກ. ຕໍ່ບັນຫານີ້ຈຶ່ງຢາກສະເໜີໃຫ້ລັດຖະບານພິຈາລະນາຢ່າງແຂງແຮງ ເພື່ອຊ່ວຍໝູນແຫຼ່ງທຶນໃນການຊຸກຍູ້ໃຫ້ບັນດາ SME ໃຫ້ເຂົ້າເຖິງຕາມດຳລັດ 93/ນຍ. ປັດຈຸບັນມີປະມານ 600 ຕື້ກີບເທົ່ານັ້ນ ແລະ ມີເທົ່າໃດຫົວໜ່ວຍທີ່ເຂົ້າເຖິງແຫຼ່ງທຶນ, ສະນັ້ນຈຶ່ງຢາກໃຫ້ເພີ່ມຂຶ້ນ 10 ພັນຕື້ ເພື່ອຕອບສະໜອງໃຫ້ພາກທຸລະກິດຮາກຖານເຫຼົ່ານີ້ໄດ້ເຂົ້າເຖິງແຫຼ່ງທຶນຕ່າງໆ. ອັນທີສອງ ສະເໜີໃຫ້ລັດຖະບານພິຈາລະນາຄືນບັນຫາທີ່ຍັງຄົງຄ້າງກ່ຽວກັບການສ້າງສະພາບແວດລ້ອມການດຳເນີນທຸລະກິດ. ຕໍ່ບັນຫານີ້ແມ່ນຢາກໃຫ້ເອົາຫົວຂໍ້ດັ່ງກ່າວມາລາຍງານສະເພາະ ເພື່ອໃຫ້ຮູ້ວ່າການແກ້ໄຂຫົວຂໍ້ນີ້ແຕ່ລະປີໄດ້ແກ້ໄຂຈັກຂໍ້ແລ້ວ ແລະ ຈະສືບຕໍ່ແກ້ໄຂແນວໃດຕື່ມ. ທ່ານ ແດງ ປະທຸມທອງ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ 18 ແຂວງໄຊສົມບູນ ກ່າວວ່າ ໃນໄລຍະຜ່ານມາ ການລົງທຶນ, ການຄຸ້ມຄອງການລົງທຶນຍັງບໍ່ທັນເຮັດໄດ້ດີເທົ່າທີ່ຄວນ, ເຊິ່ງໃນບັນຫານີ້ເປັນບັນຫາທີ່ສຳຄັນ ເພາະວ່າການລົງທຶນຂອງລັດຜ່ານມາກໍມີບັນຫາ, ນັບແຕ່ການຈັດຊື້ຈັດຈ້າງ, ການປະເມີນ ແລະ ອື່ນໆ ແມ່ນມີຄວາມຫຍຸ້ງຍາກ. ຜ່ານມາກໍມີການຄ້າງຄາຫຼາຍໂຄງການ. ໃນຂະນະດຽວກັນ, ການລົງທຶນຂອງພາກເອກະຊົນກໍເຊັ່ນກັນ, ມີຫຼາຍໂຄງການບໍ່ປະຕິບັດຕາມລະບຽບການ, ເຮັດໃຫ້ເກີດມີຫາງສຽງຈົ່ມວ່າຈາກສັງຄົມ. ສ່ວນການລົງທຶນຈາກເງິນຊ່ວຍເຫຼືອລ້າກໍເປັນບັນຫາສຳຄັນ, ທັງໆທີ່ພວກເຮົາຂາດແຄນທຶນເພື່ອມາພັດທະນາ. ແຕ່ໃນເວລາມີໂອກາດໄດ້ຮັບທຶນຊ່ວຍເຫຼືອລ້າ, ພວກເຮົາຊ້ຳພັດເຮັດບໍ່ໄດ້ດີເທົ່າທີ່ຄວນ. ສະນັ້ນ, ຕໍ່ບັນຫານີ້ ສະເໜີໃຫ້ລັດຖະບານເບິ່ງຄືນ ແລະ ພິຈາລະນາຢ່າງລະອຽດຕື່ມ ແລະ ໃຫ້ຈັດສັນໃຫ້ດີຂຶ້ນຕື່ມ. ໃນຂະນະທີ່ການລົງທຶນໂຄງການແຮ່ທາດ, ຕໍ່ວຽກການນີ້ ລັດຖະບານໄດ້ມີຄຳສັ່ງໄປແລ້ວ ແລະ ໄດ້ມີການປະເມີນປະເພດໂຄງການດີ, ກາງ, ອ່ອນ ແລະ ອ່ອນຫຼາຍ. ແຕ່ພາຍຫຼັງໄດ້ປະເມີນໄປແລ້ວ, ໂດຍສະເພາະໂຄງການທີ່ເຮັດບໍ່ໄດ້ດີ ຍັງບໍ່ໃຫ້ຢຸດເຊົາ. ຕໍ່ກໍລະນີນີ້ແມ່ນເປັນບັນຫາທີ່ແກ່ຍາວ, ສະນັ້ນສະເໜີໃຫ້ລັດຖະບານເບິ່ງຄືນເຊັ່ນດຽວກັນ. ອົດສະຕາລີສືບຕໍ່ມອບເຄື່ອງຊ່ວຍເຫຼືອຕອບໂຕ້ໄພພິບັດ ພາຍໃຕ້ກິດຈະກຳຮ່ວມມືດ້ານວຽກການປ້ອງກັນຊາດປີ 2025. ອົດສະຕາລີໄດ້ສືບຕໍ່ສະແດງເຈດຈຳນົງ ແລະ ການຮ່ວມມືທີ່ເຂັ້ມແຂງກັບສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍການມອບເຄື່ອງຊ່ວຍເຫຼືອຕອບໂຕ້ໄພພິບັດສຸກເສີນ ເພື່ອສະໜັບສະໜູນສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການກຽມພ້ອມຮັບມືກັບໄພພິບັດ ແລະ ການຊ່ວຍເຫຼືອດ້ານມະນຸດສະທຳ. ພິທີມອບຮັບເຄື່ອງຊ່ວຍເຫຼືອຈັດຂຶ້ນວັນທີ 11 ພະຈິກ 2025 ທີ່ສະໜາມບິນສາກົນວັດໄຕ ເພື່ອເປັນຂີດໝາຍການມາຮອດຂອງເຄື່ອງຊ່ວຍເຫຼືອດ້ານມະນຸດສະທຳ ທີ່ນຳສົ່ງໂດຍເຮືອບິນ C-130 ຂອງກອງທັບອາກາດອົດສະຕາລີ. ທ່ານນາງ ເມແກນ ຈອນສ໌ ເອກອັກຄະລັດຖະທູດອົດສະຕາລີປະຈຳລາວ ພ້ອມດ້ວຍທ່ານ ພົນຈັດຕະວາ ເຈນ ເຮຣິສ ຜູ້ບັນຊາການໂຄງການອິນໂດປາຊີຟິກຂອງກອງທັບອົດສະຕາລີ ແລະ ທ່ານພັນໂທ ນິກ ເບີມາ ທີ່ປຶກສາທູດປ້ອງກັນຊາດອົດສະຕາລີ ໄດ້ມອບເຄື່ອງຊ່ວຍເຫຼືອຢ່າງເປັນທາງການໃຫ້ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ. ການມອບເຄື່ອງຊ່ວຍເຫຼືອດັ່ງກ່າວ ແມ່ນສ່ວນໜຶ່ງຂອງກິດຈະກຳຮ່ວມມືພາກພື້ນດ້ານວຽກການປ້ອງກັນຊາດ ຫຼື ໂຄງການອິນໂດປາຊີຟິກ ເຊິ່ງຈັດຕັ້ງນຳພາໂດຍກອງທັບປ້ອງກັນຊາດຂອງອົດສະຕາລີ ເພື່ອເສີມສ້າງການຮ່ວມມື ແລະ ຄວາມເຂັ້ມແຂງໃນທົ່ວພາກພື້ນອິນໂດປາຊີຟິກ. ເຄື່ອງຊ່ວຍເຫຼືອດ້ານມະນຸດສະທຳ ເຊິ່ງມີມູນຄ່າ 98 ພັນໂດລາອົດສະຕາລີ ຫຼື ປະມານ 1.3 ຕື້ກີບ, ປະກອບມີເຄື່ອງສຸຂະອະນາໄມຈຳນວນ 360 ຊຸດ, ຊຸດເຄື່ອງໃຊ້ຄົວເຮືອນຈຳນວນ 360 ຊຸດ, ຜ້າຫົ່ມຈຳນວນ 2,200 ຜືນ, ມຸ້ງຈຳນວນ 2,800 ດາງ ແລະ ສາດຈຳນວນ 1,800 ຜືນ, ຊຶ່ງຈະສາມາດຊ່ວຍເຫຼືອປະຊາຊົນຫຼາຍກວ່າ 1,800 ຄົນ. ທ່ານນາງ ເມແກນ ຈອນສ໌ ເອກອັກຄະລັດຖະທູດອົດສະຕາລີ ກ່າວວ່າ, ອົດສະຕາລີມີຄວາມມຸ່ງໝັ້ນທີ່ຈະສະໜັບສະໜູນລັດຖະບານລາວໃນການກະກຽມຄວາມພ້ອມ ແລະ ຕອບໂຕ້ໄພພິບັດທາງທຳມະຊາດ ແລະ ເຫດການສຸກເສີນດ້ານມະນຸດສະທຳ ແລະ ທ່ານຍັງກ່າວເພີ່ມຕື່ມວ່າ, ພວກເຂົາຍິນດີທີ່ຮູ້ວ່າເຄື່ອງຊ່ວຍເຫຼືອດ້ານມະນຸດສະທຳໄດ້ສົ່ງມອບໃຫ້ໃນ 3 ປີຜ່ານມາ ໄດ້ຊ່ວຍເຫຼືອຫຼາຍຄອບຄົວທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມຢູ່ໃນຫຼາຍແຂວງໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ກ່າວວ່າ, ພວກເຂົາຂໍຂອບໃຈຕໍ່ການສະໜັບສະໜູນຢ່າງຕໍ່ເນື່ອງຂອງລັດຖະບານອົດສະຕາລີ ໃນການສ້າງຄວາມເຂັ້ມແຂງໃນການກຽມພ້ອມຮັບມືກັບໄພພິບັດ ແລະ ການຕອບໂຕ້ພາວະສຸກເສີນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຄື່ອງຊ່ວຍເຫຼືອຕອບໂຕ້ໄພພິບັດນີ້ໄດ້ຖືກມອບທັນເວລາ ແລະ ມີຄວາມສຳຄັນຫຼາຍ, ເພາະຈະຊ່ວຍພວກເຂົາໃຫ້ສາມາດແຈກຢາຍ ແລະ ຕອບສະໜອງຄວາມຕ້ອງການຂອງຄອບຄົວທີ່ຖືກຜົນກະທົບຈາກໄພພິບັດທາງທຳມະຊາດໃນທົ່ວປະເທດໄດ້ຢ່າງວ່ອງໄວ ແລະ ມີປະສິດທິພາບ, ໂດຍສະເພາະແມ່ນໃນໄລຍະລະດູຝົນ. ນອກຈາກເຄື່ອງຊ່ວຍເຫຼືອທີ່ມອບຮັບໃນຄັ້ງນີ້, ເມື່ອບໍ່ດົນມານີ້ ອົດສະຕາລີຍັງໄດ້ສະໜັບສະໜູນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍຜ່ານສູນປະສານງານການຊ່ວຍເຫຼືອດ້ານມະນຸດສະທຳປະຈຳອາຊຽນ ຫຼື ສູນ AHA ໂດຍການສະໜອງເຄື່ອງຊ່ວຍເຫຼືອຕອບໂຕ້ໄພພິບັດສຸກເສີນ ລວມມີຊຸດເຄື່ອງໃຊ້ສຳລັບຄົວເຮືອນ, ຊຸດເຄື່ອງໃຊ້ເຮືອນຄົວ ແລະ ເຄື່ອງໃຊ້ສຳລັບສຸຂະອະນາໄມ ທີ່ສາມາດຊ່ວຍເຫຼືອປະຊາຊົນໄດ້ຫຼາຍກວ່າ 15,000 ຄົນ ທີ່ຈັດສົ່ງຈາກສາງເກັບເຄື່ອງສູ່ບາງປະເທດມາເລເຊຍ, ລວມມູນຄ່າປະມານ 260,000 ໂດລາ ຫຼື ປະມານ 5.6 ຕື້ກີບ. ເຄື່ອງຊ່ວຍເຫຼືອຈາກສູນ AHA ດັ່ງກ່າວ ໄດ້ຊ່ວຍສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຄວາມສາມາດໃນການຮັບມື ແລະ ຕອບໂຕ້ຕໍ່ຜົນກະທົບຈາກພາຍຸໝູນເຂດຮ້ອນວິພາ ແລະ ລົມມໍລະສຸມຕາເວັນຕົກສຽງໃຕ້ໄດ້ຫຼາຍຂຶ້ນ. ການຊ່ວຍເຫຼືອພາຍໃຕ້ກິດຈະກຳຮ່ວມມືດ້ານວຽກການການປ້ອງກັນຊາດ 2025 ແມ່ນໄດ້ຊ່ວຍສົມທົບການຊ່ວຍເຫຼືອຂອງສູນ AHA ແລະ ເປັນການເສີມຂະຫຍາຍການກຽມຄວາມພ້ອມ ເພື່ອຮັບປະກັນວ່າມີເຄື່ອງຊ່ວຍເຫຼືອດ້ານມະນຸດສະທຳພ້ອມທີ່ຈະແຈກຢາຍເມື່ອເກີດໄພພິບັດ. ການຊ່ວຍເຫຼືອດ້ານມະນຸດສະທຳຂອງອົດສະຕາລີ ສະທ້ອນໃຫ້ເຫັນເຖິງຄວາມເຂັ້ມແຂງຂອງການຮ່ວມມືທີ່ຍາວນານຂອງລັດຖະບານອົດສະຕາລີກັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອາຊຽນ, ເຊິ່ງເປັນການຢັ້ງຢືນບົດບາດຂອງອົດສະຕາລີໃນຖານະຄູ່ຮ່ວມງານທີ່ເຊື່ອໝັ້ນ ແລະ ໄວ້ວາງໃຈໄດ້ໃນການສະໜັບສະໜູນວຽກການດ້ານມະນຸດສະທຳ ແລະ ການຕອບໂຕ້ພາວະສຸກເສີນໃນທົ່ວພາກພື້ນ ແລະ ຍັງສະແດງໃຫ້ເຫັນເຖິງຄວາມມຸ່ງໝັ້ນອັນໝັ້ນຄົງຂອງອົດສະຕາລີ ທີ່ຈະສະໜັບສະໜູນການຕອບໂຕ້ແບບໝູ່ຄະນະຂອງອາຊຽນ ແລະ ຄວາມສາມັກຄີ ແລະ ຄວາມເປັນໜຶ່ງດຽວຂອງປະຊາຄົມອາຊຽນ. ການຊ່ວຍເຫຼືອດ້ານມະນຸດສະທຳນີ້ແມ່ນສ່ວນໜຶ່ງຂອງການຮ່ວມມືດ້ານມະນຸດສະທຳ ແລະ ການພັດທະນາຂອງອົດສະຕາລີ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍຜ່ານໂຄງການຮ່ວມມື ເຊັ່ນ ໂຄງການອິນໂດປາຊີຟິກ ແລະ ການຮ່ວມມືກັບອາຊຽນ, ອົດສະຕາລີຈະສືບຕໍ່ຢືນຢູ່ຄຽງຂ້າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການສ້າງອະນາຄົດທີ່ມີຄວາມປອດໄພ ແລະ ມີຄວາມເຂັ້ມແຂງຫຼາຍຂຶ້ນ. ຈະປິດການສັນຈອນບາງເສັ້ນທາງໃນໄລຍະຈັດງານມະຫະກຳກິລາແຫ່ງຊາດ. ເພື່ອອຳນວຍຄວາມສະດວກແກ່ການຈັດງານມະຫະກຳກິລາແຫ່ງຊາດ ໄດ້ດຳເນີນໄປດ້ວຍຄວາມເປັນລະບຽບຮຽບຮ້ອຍ, ຫຼຸດຜ່ອນການສັນຈອນແອອັດຕາມເສັ້ນທາງຕ່າງໆ. ດັ່ງນັ້ນ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ອອກແຈ້ງການເລກທີ 8351/ຍທຂ.ນວ ເຖິງອົງການຈັດຕັ້ງລັດ, ທະຫານ, ຕຳຫຼວດ, ວິສາຫະກິດ, ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ແລະ ຊາວຄ້າຂາຍ ຜູ້ນຳໃຊ້ລົດໃຊ້ຖະໜົນທົ່ວນະຄອນຫຼວງວຽງຈັນ ກ່ຽວກັບການປິດເສັ້ນທາງບາງເສັ້ນ. ໃນວັນທີ 14 ພະຈິກ 2025 ຈະໄດ້ຈັດງານແລ່ນຂະບວນທວນໄຟສັກສິດ, ເຊິ່ງຈະເລີ່ມຈາກເດີ່ນພະທາດຫຼວງ ປະຕູດ້ານໜ້າ ເຂົ້າເສັ້ນທາງສີ່ເລນ, ລ້ຽວຊ້າຍອອກສູ່ຖະໜົນກຳແພງເມືອງ, ຈາກນັ້ນລ້ຽວຂວາເຂົ້າສູ່ຖະໜົນໄກສອນ ພົມວິຫານ ຈົນຮອດວົງວຽນດອນນູນ ເຂົ້າສູ່ຖະໜົນ 13 ໃຕ້ ເຂົ້າຮອດສະໜາມກິລາແຫ່ງຊາດຫຼັກ 16. ການແລ່ນດັ່ງກ່າວຈະເລີ່ມແຕ່ເວລາ 6 ໂມງຫາ 9 ໂມງ. ການແລ່ນດັ່ງກ່າວຈະໄດ້ມີການປິດການສັນຈອນໃນແຕ່ລະຊ່ວງຂອງຖະໜົນກຳແພງເມືອງ, ຖະໜົນໄກສອນ ພົມວິຫານ ແລະ ຖະໜົນ 13 ໃຕ້, ເຊິ່ງຈະມີເຈົ້າໜ້າທີ່ຕຳຫຼວດຈະລາຈອນອຳນວຍຄວາມສະດວກ, ແນະນຳການສັນຈອນໃນແຕ່ລະຈຸດ. ໃນວັນທີ 15 ພະຈິກ 2025 ເປັນມື້ເປີດພິທີ ແລະ ວັນທີ 25 ພະຈິກ 2025 ເປັນມື້ປິດພິທີງານມະຫະກຳກິລາແຫ່ງຊາດຄັ້ງທີ 12 ຈະໄດ້ຈັດການຂົນສົ່ງ. ສະນັ້ນ, ຜູ້ນຳໃຊ້ພາຫະນະສ່ວນຕົວ, ລົດຂົນສົ່ງໂດຍສານ, ລົດບັນທຸກສິນຄ້າ ແລະ ລົດອື່ນໆທີ່ແລ່ນມາຈາກທາງໃຕ້ຕາມເສັ້ນທາງ 13 ໃຕ້ ມີຈຸດປະສົງຈະເຂົ້າຕົວເມືອງ ໃຫ້ລ້ຽວຊ້າຍຢູ່ໄຟອຳນາດຫຼັກ 21 ເຂົ້າສູ່ຖະໜົນ 450 ປີ ເຂົ້າສູ່ຕົວເມືອງ. ຜູ້ມີຈຸດປະສົງໄປຖະໜົນເລກ 10 ອອກສູ່ແຂວງວຽງຈັນ ໃຫ້ລ້ຽວຂວາຕາມເສັ້ນທາງຫຼັກ 24, 19 ແລະ ເສັ້ນທາງເລກທີ 17 ອອກສູ່ເຂດດົງໝາກຄາຍ, ທ່າງ່ອນ. ຜູ້ນຳໃຊ້ພາຫະນະສ່ວນຕົວ, ລົດຂົນສົ່ງໂດຍສານ, ລົດບັນທຸກສິນຄ້າ ແລະ ລົດອື່ນໆ ທີ່ແລ່ນມາຈາກເຂດບ້ານເກິນ ເຂົ້າສູ່ທ່າງ່ອນ ມີຈຸດປະສົງເຂົ້າຕົວເມືອງ ໃຫ້ລ້ຽວຂວາຢູ່ເສັ້ນທາງເຂົ້າບ້ານນາຄູນນ້ອຍ, ລ້ຽວຂວາຢູ່ໄຟອຳນາດບ້ານລາດຄວາຍ ອອກສູ່ໄຟອຳນາດຕາດມີໄຊ ເຂົ້າສູ່ຕົວເມືອງ. ກໍລະນີຈະເດີນທາງລົງສູ່ທາງໃຕ້ ສາມາດລ້ຽວຊ້າຍຢູ່ໄຟອຳນາດບ້ານລາດຄວາຍ ແລະ ເສັ້ນທາງເຂດດົງໝາກຄາຍ ເຂົ້າສູ່ 13 ໃຕ້. ສຳລັບຜູ້ທີ່ຢູ່ໃນຕົວເມືອງ ມີຈຸດປະສົງຈະເດີນທາງລົງໃຕ້ ໃຫ້ຫຼີກລ່ຽງການນຳໃຊ້ຖະໜົນໄກສອນ ພົມວິຫານ ແລະ ຖະໜົນ 13 ໃຕ້, ຊ່ອງວົງວຽນດອນນູນ ຫາສະໜາມກິລາແຫ່ງຊາດຫຼັກ 16 ໄປນຳໃຊ້ເສັ້ນທາງອື່ນໆ ໃນມື້ເປີດ ແລະ ປິດງານມະຫະກຳກິລາແຫ່ງຊາດ ຈະໄດ້ມີການປິດການສັນຈອນຢູ່ວົງວຽນດອນນູນ, ໄຟອຳນາດຫຼັກ 21 ແລະ ເຂດໄຟອຳນາດທາງເຂົ້າສະຖານີລົດໄຟລາວ-ຈີນ ເພື່ອອຳນວຍຄວາມສະດວກແກ່ຄະນະຈັດງານ. ຜູ້ບໍ່ມີສ່ວນກ່ຽວຂ້ອງ ໃຫ້ຫຼີກລ່ຽງການນຳໃຊ້ເສັ້ນທາງດັ່ງກ່າວ. ສະເພາະຜູ້ອາໄສໃນເຂດບໍລິເວນດັ່ງກ່າວ ຈະເຂົ້າອອກ ສາມາດແຈ້ງບັດປະຈຳຕົວ, ສຳມະໂນຄົວ ຫຼື ເອກະສານອື່ນໆ ທີ່ມີຄວາມຈຳເປັນເຂົ້າອອກຕໍ່ເຈົ້າໜ້າທີ່ໄດ້. ທົບທວນຄວາມຄືບໜ້າຍຸດທະສາດດ້ານກະສິກຳສິ່ງແວດລ້ອມ. ກົມແຜນການ ແລະ ການຮ່ວມມື ກະຊວງກະສິກຳ ແລະ ສິ່ງແວດລ້ອມ ຈັດກອງປະຊຸມຮ່ວມລະຫວ່າງໜ່ວຍງານຂະແໜງກະສິກຳພັດທະນາຊົນນະບົດ, ໜ່ວຍງານຂະແໜງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໃນວັນທີ 10 ພະຈິກ 2025 ທີ່ນະຄອນຫຼວງວຽງຈັນ. ເປັນປະທານຮ່ວມໂດຍທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີທ່ານທູດຝຣັ່ງປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທູດເຢຍລະມັນປະຈຳລາວ, ຜູ້ຕາງໜ້າອົງການອາຫານ ແລະ ການກະເສດແຫ່ງສະຫະປະຊາຊາດປະຈຳລາວ, ຜູ້ຕາງໜ້າຫ້ອງການທະນາຄານໂລກປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ບັນດາຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ເພື່ອທົບທວນຄືນຄວາມຄືບໜ້າ ແລະ ຄວາມສອດຄ່ອງທາງດ້ານຍຸດທະສາດ, ໂດຍສຸມໃສ່ການປຶກສາຫາລືກ່ຽວກັບເຈັດແຜນງານຂອງກະຊວງກະສິກຳ ແລະ ສິ່ງແວດລ້ອມ, ລວມມີສີ່ແຜນງານສຳລັບກະສິກຳ ແລະ ການພັດທະນາຊົນນະບົດ ແລະ ສາມແຜນງານສຳລັບຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ແຜນງານເຫຼົ່ານີ້ບໍ່ພຽງແຕ່ເປັນເອກະສານເທົ່ານັ້ນ, ແຕ່ຍັງເປັນແຜນງານທີ່ມີການເຊື່ອມສານເພື່ອແນໃສ່ຫັນປ່ຽນລະບົບສະບຽງອາຫານ ໃຫ້ມີຜະລິດຕະພາບ, ຄວາມຍືນຍົງ ແລະ ຄວາມເຂັ້ມແຂງທົນທານຫຼາຍຂຶ້ນ. ຊຸກຍູ້ການປະຕິບັດພັນທະດ້ານດິນຟ້າອາກາດແຫ່ງຊາດ ພາຍໃຕ້ NDC 3.0 ໂດຍສະເພາະແມ່ນອົງປະກອບກະສິກຳປ່າໄມ້ ແລະ ການນຳໃຊ້ທີ່ດິນ, ປຶກສາຫາລືດ້ານການພັດທະນາແຜນການລະດົມທຶນໃຫ້ກັບບັນດາວຽກງານທີ່ຍັງຕ້ອງການທຶນເພີ່ມ ແລະ ສະໜັບສະໜູນການຈັດຕັ້ງປະຕິບັດວຽກງານຕ່າງໆ ໃຫ້ສອດຄ່ອງກັບຍຸດທະສາດການສະໜອງທຶນຂອງແຜນພັດທະນາເສດຖະກິດສັງຄົມຄັ້ງທີ 10. ໃນຊຸມປີຜ່ານມາ, ໜ່ວຍງານຂະແໜງກະສິກຳ ແລະ ພັດທະນາຊົນນະບົດ ແລະ ໜ່ວຍງານຂະແໜງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຕ່າງກໍໄດ້ມີບົດບາດສຳຄັນ ພາຍໃຕ້ຂະບວນການໂຕະມົນ ໃນການສົ່ງເສີມການສົນທະນາແບບມີສ່ວນຮ່ວມ, ຊຸກຍູ້ການຈັດຕັ້ງປະຕິບັດຍຸດທະສາດການພັດທະນາກະສິກຳ ແລະ ສະໜັບສະໜູນຄວາມຄືບໜ້າໃນການອະນຸຮັກຊີວະນານາພັນ, ການຄຸ້ມຄອງທີ່ດິນ ແລະ ການດຳເນີນງານດ້ານການປ່ຽນແປງດິນຟ້າອາກາດ. ກອງປະຊຸມຄັ້ງນີ້ຍັງໄດ້ຮັບຟັງການນຳສະເໜີລາຍງານຈາກຂະແໜງການຍ່ອຍຂອງຂະແໜງການທີ່ກ່ຽວຂ້ອງ ແລະ ປຶກສາຫາລື ປະກອບຄຳຄິດຄຳເຫັນ ແລະ ໄດ້ຮຽກຮ້ອງມາຍັງໜ່ວຍງານຂະແໜງຍ່ອຍທັງ 10 ໜ່ວຍງານ ແລະ ຄູ່ຮ່ວມງານທັງຫຼາຍ ຈົ່ງສືບຕໍ່ຮ່ວມມືກັນຢ່າງກົມກຽວ, ໃຊ້ເວທີນີ້ເພື່ອປະສານງານວຽກງານດ້ານນະໂຍບາຍ ແລະ ຍຸດທະສາດໃຫ້ມີຄວາມກົມກຽວກັນລະຫວ່າງສອງຂະແໜງການ, ເພີ່ມທະວີການຕິດຕາມ ແລະ ລາຍງານກ່ຽວກັບຄວາມຄືບໜ້າຂອງການປະກອບສ່ວນເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ເປົ້າໝາຍການພັດທະນາແບບຍືນຍົງ ແລະ ຮັບປະກັນການປະກອບສ່ວນຢ່າງມີປະສິດທິພາບເຂົ້າໃນການຫຼຸດພົ້ນຈາກສະຖານະພາບປະເທດດ້ອຍພັດທະນາ, ການສ້າງຄວາມເຂັ້ມແຂງທົນທານຍືນຍົງໃຫ້ກັບການດຳລົງຊີວິດ. ໃນ 10 ເດືອນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສາມາດຜະລິດແຮ່ທາດໄດ້ 36 ພັນກວ່າຕື້ກີບ. ປັດຈຸບັນ, ຂະແໜງບໍ່ແຮ່ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສືບຕໍ່ຂະຫຍາຍຕົວ ແລະ ມີກຳລັງການຜະລິດເພີ່ມຂຶ້ນ, ເຊິ່ງໃນ 10 ເດືອນຂອງປີ 2025 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເຮົາ ສາມາດຜະລິດແຮ່ທາດໄດ້ມູນຄ່າ 36,175 ຕື້ກີບ ຫຼື ເທົ່າກັບ 104 ສ່ວນຮ້ອຍຂອງແຜນການ, ເຊິ່ງຄາດຄະເນໝົດປີຈະບັນລຸໄດ້ເຖິງ 44,833 ຕື້ກີບ ຫຼື ເທົ່າກັບ 129 ສ່ວນຮ້ອຍຂອງແຜນການທີ່ກຳນົດໄວ້. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 10 ພະຈິກ 2025 ໃຫ້ຮູ້ວ່າ ໄລຍະຜ່ານມາ, ລັດຖະບານໄດ້ສືບຕໍ່ພັດທະນາຂະແໜງການບໍ່ແຮ່ໃຫ້ໄປຕາມແຜນການທີ່ກຳນົດໄວ້, ອັນພິເສດແມ່ນໄດ້ປະຕິບັດໂຄງການທົດລອງຕາມວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກເສດຖະກິດການເງິນ, ເຊິ່ງໃນໄລຍະ 3 ປີຜ່ານມາ ສາມາດສ້າງລາຍຮັບໄດ້ທັງໝົດ 5,024 ລ້ານໂດລາສະຫະລັດ ຫຼື ເທົ່າກັບ 61,039 ຕື້ກີບ, ເທົ່າກັບ 64.14 ສ່ວນຮ້ອຍຂອງແຜນການ. ການຜະລິດແຮ່ທາດລວມປະຕິບັດໄດ້ 100,000 ກວ່າຕື້ກີບ, ເທົ່າກັບ 202.6 ສ່ວນຮ້ອຍຂອງແຜນການ 5 ປີ, ແຜນການ 5 ປີ 56,111 ຕື້ກີບ. ການຈຳໜ່າຍແຮ່ທາດທັງພາຍໃນ ແລະ ຕ່າງປະເທດ ປະຕິບັດໄດ້ 13,370 ໂດລາ, ເທົ່າກັບ 160.39 ສ່ວນຮ້ອຍຂອງແຜນການ 5 ປີ, ແຜນການ 5 ປີ 8,336 ລ້ານໂດລາ. ລັດຖະບານໄດ້ເອົາໃຈໃສ່, ສຸມໃສ່ຄຸ້ມຄອງ, ຕິດຕາມ ແລະ ກວດກາໂຄງການແຮ່ທາດທີ່ໄດ້ອະນຸມັດຜ່ານມາ. ໃນນີ້ສຳລັບໂຄງການແຮ່ທາດແບບທົດລອງ ໄດ້ຫັນສູ່ກົນໄກປົກກະຕິຕາມກົດໝາຍກຳນົດ. ພ້ອມກັນນັ້ນກໍໄດ້ອອກຄຳສັ່ງສະບັບເລກທີ 06/ນຍ ລົງວັນທີ 7 ມີນາ 2025 ວ່າດ້ວຍການຕິດຕາມ, ກວດກາ ແລະ ແກ້ໄຂບັນຫາແຮ່ຄຳຕົກຂ້ອນ, ຫີນ ແລະ ຊາຍ ຕາມບັນດາສາຍນ້ຳ, ຮ່ອງຫ້ວຍ ແລະ ການຄຸ້ມຄອງການຂຸດຄົ້ນແຮ່ທາດຕ່າງໆ ໃນຂອບເຂດທົ່ວປະເທດ, ໂດຍມີຄະນະສະເພາະກິດ ຕາມຂໍ້ຕົກລົງສະບັບເລກທີ 47/ນຍ ລົງວັນທີ 25 ເມສາ 2025 ລົງຕິດຕາມກວດກາ ແລະ ແກ້ໄຂຕາມແຕ່ລະກໍລະນີ. ນອກນີ້, ລັດຖະບານຍັງໄດ້ໂຈະການພິຈາລະນາໂຄງການພັດທະນາແຮ່ທາດທຸກປະເພດ, ໂຄງການໃໝ່, ໂດຍໄດ້ສຸມໃສ່ກວດກາປະເມີນຜົນໂຄງການແຮ່ທາດທີ່ລັດຖະບານອະນຸມັດຜ່ານມາສຳເລັດ, ໂດຍສາມາດຈັດປະເພດໂຄງການດີ, ກາງ, ອ່ອນ ແລະ ອ່ອນຫຼາຍ. ສຳລັບໂຄງການທີ່ຈັດປະເພດອ່ອນ ແລະ ອ່ອນຫຼາຍ ແມ່ນໄດ້ແຈ້ງເຕືອນເປັນແຕ່ລະບໍລິສັດ. ຖ້າຄົບເວລາແຈ້ງເຕືອນແລ້ວ ຍັງບໍ່ທັນປັບປຸງແກ້ໄຂໄດ້, ແມ່ນລັດຖະບານໄດ້ຍົກເລີກ ແລະ ປັບປຸງໂຄງການຄືນ. ສະເພາະໃນໄລຍະ 10 ເດືອນ ປີ 2025 ນີ້, ການຜະລິດແຮ່ທາດຂອງລາວເຮົາສາມາດປະຕິບັດໄດ້ 36,175 ຕື້ກີບ, ເທົ່າກັບ 104 ສ່ວນຮ້ອຍຂອງແຜນການ, ທຽບໃສ່ໄລຍະດຽວກັນຂອງປີຜ່ານມາ ເພີ່ມຂຶ້ນ 5 ສ່ວນຮ້ອຍ ແລະ ຄາດໝົດປີຈະສາມາດປະຕິບັດໄດ້ 44,833 ຕື້ກີບ, ເທົ່າກັບ 129 ສ່ວນຮ້ອຍຂອງແຜນການ, ມະຕິສະພາ 34,630 ຕື້ກີບ. ໃນນີ້ຈຳໜ່າຍໄປຕ່າງປະເທດໄດ້ 2,123 ລ້ານໂດລາ, ເທົ່າກັບ 76.67 ສ່ວນຮ້ອຍຂອງແຜນການ ແລະ ໝົດປີຈະປະຕິບັດໄດ້ 2,769 ລ້ານໂດລາ, ເທົ່າກັບ 100 ສ່ວນຮ້ອຍຂອງແຜນການ. ມະຕິສະພາ 2,769 ລ້ານໂດລາ ແລະ ຈຳໜ່າຍພາຍໃນປະເທດໄດ້ 277 ລ້ານໂດລາ ເທົ່າກັບ 66.42 ສ່ວນຮ້ອຍຂອງແຜນການ ແລະ ໝົດປີຈະປະຕິບັດໄດ້ 417 ລ້ານໂດລາ ເທົ່າກັບ 100 ສ່ວນຮ້ອຍຂອງແຜນການ ມະຕິສະພາ 417 ລ້ານໂດລາ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ການເຕີບໂຕສີຂຽວໃນສັງກາດດິຈິຕອນ ບຸລິມະສິດແຖວໜ້າຂອງຫວຽດນາມ. ໃນວັນທີ 10 ພະຈິກທີ່ຜ່ານມາ ຢູ່ນະຄອນຫຼວງຮ່າໂນ້ຍ, ທ່ານ ຟາມິງຈິງ ນາຍົກລັດຖະມົນຕີຫວຽດນາມ ເຂົ້າຮ່ວມເວທີປາໄສວິສາຫະກິດຫວຽດນາມປະຈຳປີ ພາຍໃຕ້ຫົວຂໍ້ວິສາຫະກິດ FDI ນຳໜ້າໃນການປະຕິບັດຍຸດທະສາດການເຕີບໂຕສີຂຽວໃນສັງກາດດິຈິຕອນ. ທ່ານນາຍົກລັດຖະມົນຕີຫວຽດນາມກ່າວວ່າ, ເສດຖະກິດດິຈິຕອນ, ເສດຖະກິດສີຂຽວ, ເສດຖະກິດໝູນວຽນ, ເສດຖະກິດມີຫົວຄິດປະດິດສ້າງ, ມີຄວາມຮຽກຮ້ອງຕ້ອງການໂດຍພາວະວິໄສ, ແມ່ນການຄັດເລືອກຍຸດທະສາດ ແລະ ບຸລິມະສິດແຖວໜ້າຂອງຫວຽດນາມ. ທ່ານ ຟາມິງຈິງ ຊີ້ແຈງວ່າ, ຫົວຂໍ້ຂອງເວທີປາໄສປີນີ້ມີລັກສະນະສະຖານະການ ແລະ ມີຄວາມໝາຍເລິກເຊິ່ງ ເມື່ອໄດ້ວາງອອກໃນສະພາບການໂລກ ແລະ ຫວຽດນາມ ພວມຖືການຫັນເປັນສີຂຽວ ແລະ ຫັນເປັນດິຈິຕອນ ແມ່ນໜຶ່ງໃນບັນດາກຳລັງໜູນຫຼັກ ຊຶ່ງເຮັດໃຫ້ການພັດທະນາໂດຍໄວ ແລະ ຍືນຍົງ. ທ່ານໃຫ້ຮູ້ວ່າ ເສດຖະກິດດິຈິຕອນ, ເສດຖະກິດສີຂຽວ, ເສດຖະກິດໝູນວຽນ, ເສດຖະກິດມີຫົວຄິດປະດິດສ້າງ ແມ່ນຄວາມຮຽກຮ້ອງທີ່ພາວະວິໄສ, ແມ່ນການຄັດເລືອກຍຸດທະສາດ ແລະ ບຸລິມະສິດແຖວໜ້າຂອງຫວຽດນາມ ເພື່ອປະກອບສ່ວນເຮັດໃຫ້ສະພາບການລົງທຶນດຳເນີນທຸລະກິດມີຄວາມໂປ່ງໃສ, ການສຳຜັດຂອງວິສາຫະກິດມີຄວາມສະດວກກວ່າ, ຈະແຈ້ງກວ່າ ແລະ ການພັດທະນາສີຂຽວແມ່ນຄວາມຮຽກຮ້ອງຕ້ອງການໂດຍພາວະວິໄສ. ພວກເຮົາຕ້ອງພັດທະນາສີຂຽວເພື່ອຫຼຸດຜ່ອນການປ່ອຍກາກບອນລົງເປັນສູນໃນປີ 2050. ຂ່າວພະຍາກອນອາກາດປະຈຳວັນທີ 12 ພະຈິກ 2025. ຄວາມກົດດັນສູງຂອງອາກາດເຢັນທີ່ປະເທດຈີນ ຈະເຄື່ອນທີ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນອອກ, ຕາເວັນອອກສຽງເໜືອພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດເຢັນຢູ່ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລິເວນ. ສ່ວນຕອນບ່າຍອາກາດຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງທ້ອງຖິ່ນໃນແຕ່ລະພາກຕື່ມອີກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 12 ພະຈິກ 2025 ຫາເວລາ 7 ໂມງຂອງວັນທີ 13 ພະຈິກ 2025. ພາກເໜືອດ້ານຕາເວັນອອກ ອາກາດເຢັນ ພ້ອມມີໝອກບາງປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 16 ຫາ 29 ອົງສາ. ພາກເໜືອດ້ານຕາເວັນຕົກ ອາກາດເຢັນໃນຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ແລະ ຈະມີຝົນຕົກໃນລະດັບຄ່ອຍ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 18 ຫາ 33 ອົງສາ. ນະຄອນຫຼວງວຽງຈັນ ອາກາດເຢັນໃນຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 23 ຫາ 33 ອົງສາ. ພາກກາງ ອາກາດເຢັນໃນຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 20 ຫາ 33 ອົງສາ. ແຂວງໄຊສົມບູນ ອາກາດເຢັນ ພ້ອມມີໝອກບາງປົກຄຸມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 15 ຫາ 30 ອົງສາ. ພາກໃຕ້ ຈະມີຝົນຕົກໃນລະດັບຄ່ອຍ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 17 ຫາ 33 ອົງສາ. ສຳລັບເຂດພູພຽງບໍລິເວນ ອາກາດເຢັນ ແລະ ຈະມີຝົນຕົກໃນລະດັບຄ່ອຍເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 14 ຫາ 28 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ອ່ານ. ສະບາຍດີ.